ເປັນຈັ່ງໃດຄວາມຮູ້ສຶກໃນຕອນນີ້ ບາດນີ້ ຫຼັງຈາກທີ່ເຫັນເຮືອນຍົກຂຶ້ນເປັນທີ່ຮຽບຮ້ອຍແລ້ວ ເຫັນແບບການເຄື່ອນໄຫວເນາະ? ດີໃຈແຫຼະ. ດີໃຈແຮງ. ດີໃຈແຮງ. ຕອນກາງຄືນນອນຫຼັບຢູ່ບໍ່? ນອນຫຼັບ. ຫຼັບຄືເກົ່າ? ໂດຍ. ຄິດວ່ານອນບໍ່ຫຼັບ. ບໍ່ ນອນຫຼັບເດ້. ຕື່ນຈັກໂມງຕອນເຊົ້າ? ປະມານ 5 ໂມງ. 5 ໂມງບໍ່? ໂດຍ. ເພື່ອເຮັດນັ້ນເຮັດນີ້ເນາະ? ໂດຍ. ເປັນຈັ່ງໃດເນາະ? ຖ້າຕື່ນສວຍນີ້ເຮັດບໍ່ທັນເດ້ເນາະ? ບໍ່ທັນແລ້ວ. ຄືແບບຊາວບ້ານເພິ່ນກະພ້ອມພຽງກັນຫຼາຍແລ້ວພີ່ນ້ອງເອີຍເນາະ ມາຕຸ້ມໂຮມກັນຍົກຕອນເຊົ້າແຫຼະ ຄືເຫັນໃນຄລິບແຫຼະເນາະ ນ້ຳເນາະ. ໂດຍ. ຫຼາຍພໍສົມຄວນພີ່ນ້ອງ ປະມານມີແລ້ວຫວ່າງ 30 ປາຍຄົນພີ່ນ້ອງເອີຍເນາະ ຕອນເຊົ້ານະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ. ສະບາຍດີນ້ອງນ້ຳ. ໂດຍ ເນາະພີ່ນ້ອງເນາະ ຫຼັງຈາກທີ່ຍົກເຮືອນຍົກຊານຂຶ້ນເນາະພີ່ນ້ອງ ກະລ້ຽງເຂົ້າຜູ້ທີ່ວ່າເພິ່ນມາຊ່ອຍຍົກເຮືອນຍົກຊານແຫຼະນ້ອງນ້ຳເນາະ. ໂດຍ. ນ້ອງນ້ຳເພິ່ນກະພາກັນລ້າງຖ້ວຍລ້າງຫຍັງຢູ່ພີ່ນ້ອງເອີຍເນາະ ໃຫ້ທາງໝູ່ຄູ່ຫັ້ນແຫຼະເນາະ ມາລ້າງຊ່ອຍເນາະ. ໂດຍ. ເອົາ ມື້ນີ້ທາງອ້າຍຊິກັບລົງເມືອກ່ອນເດີ ມື້ນີ້ເດີ. ໂດຍ. ພໍດີວ່າມາຫຼາຍມື້ແລ້ວພີ່ນ້ອງເອີຍເນາະ ກະຊິກັບລົງເມືອປະມານ 2 ຫາ 3 ມື້ ພີ່ນ້ອງ ກະຊິມາໃໝ່ເນາະ. ມື້ນີ້ກະມາລໍພີ່ນ້ອງ ເມື່ອວານນີ້ລໍເນາະ ກະຄືແບບລໍໃຫ້ມັນຮອດມື້ນີ້ພີ່ນ້ອງ ເມື່ອວານນີ້ເນາະ ກະຄືແບບເປັນມື້ຍົກເຮືອນນ້ອງນ້ຳເນາະ ກະໄດ້ມາຍົກມາຫຍັງມາຍໍຊ່ອຍເພິ່ນພີ່ນ້ອງເອີຍເນາະ. ມື້ນີ້ໄດ້ຫຍັງນະ ໃຫ້ທາງຊ່າງເພິ່ນກິນ ໄອ້ຜູ້ທີ່ວ່າເພິ່ນມີຊ່າງ ມີຜູ້ທີ່ວ່າເພິ່ນມາຍົກມາຍໍຊ່ອຍແຫຼະເນາະ. ກິນໝູ ກິນ ໄດ້ຊີ້ນໝູບໍ່? ແມ່ນ. ກິນປານິນ. ປານິນພ້ອມ ມີໝູ ມີປານິນ ແລ້ວກະຕຳບັກຫຸ່ງເນາະ. ໂດຍ. ທີ່ວ່າບ່າວຈັນເພິ່ນໂຊສີມືຫັ້ນພີ່ນ້ອງເອີຍເນາະ. ກະຄືແບບເຮືອນ ຫ້ອງນອນເຮືອນນ້ອງນ້ຳເນາະພີ່ນ້ອງ ກະຄືແບບຕ້ອງ ມາພີ່ນ້ອງນ້ຳ ມາຖາມບ່າວຈັນເບິ່ງ ໄດ້ຍິນຂ່າວວ່າພໍ່ນ້ອງນ້ຳວ່າຊິເອົາຫ້ອງນອນເນາະ ນີ້ໆໆ ມາພີ້ ມາພີ້ເນາະ. ອໍ ກະຄື ສະບາຍດີເດີບ່າວຈັນເດີ. ໂດຍເນາະ ກະຄືແບບປ່ຽນໃໝ່ເນາະ. ແມ່ນ. ອັນຫ້ອງນອນນີ້ເນາະ. ທາງພໍ່ເພິ່ນວ່າ ໂດຍ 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 ເຮັດແບບນີ້. ໂດຍ ກະຄືຫ້ອງນອນຢູ່ໝ່ອງຫັ້ນ. ແມ່ນ. ແລ້ວກະໝ່ອງນີ້. ແມ່ນ ເປັນສອງຫ້ອງ. ສອງຫ້ອງ. ປະຕູເຂົ້າໃນໝ່ອງນີ້. ແບບວ່າອວຍໜ້າໃສ່ກັນບໍ່? ແມ່ນ ອວຍໜ້າໃສ່ກັນ. ອໍ ປະຕູຫັ້ນນະ. ໂອເຄ ໂອເຄ. ຢູ່ພຸ້ນກະປະຕູເຂົ້າທາງຫ້ອງນັ້ນ. ນີ້ກະປະຕູເຂົ້າຫ້ອງນີ້. ໂດຍ. ສະຫຼຸບແລ້ວຫ້ອງນີ້ໂລ່ງ. ຫ້ອງນີ້ເປັນແບບໂລ່ງເລີຍພີ່ນ້ອງເນາະ. ຄ້າຍໆແບບວ່າຂຶ້ນມາ ເປັນໂຕ T ນະນີ້ເນາະ ແມ່ນບໍ່ບ່າວຈັນ? ຮະ? ໂຕ L. ສົມມຸດວ່າໄປແນວນີ້ນະ ໂຕ T ເນາະ ມັນກາດໄປແນວນີ້ເນາະ. ບໍ່ ບໍ່ ໂຕນັ້ນປິດຢູ່ເດ້. ມຸມນັ້ນປິດ ມຸມນັ້ນກະປິດ. ໂຕນີ້ນະ ປະຕູໃຫຍ່ເດ້ໂຕນີ້. ອໍ ອັນນີ້ເປັນປະຕູໃຫຍ່ເນາະ ສອງບານເນາະ. ເປັນສອງບານ. ໂອ້ ເຂົ້າມາ ເຂົ້າມາປຸບເລີຍ ມັນຊິເປັນໂຕ L ນະ. ອໍ ເປັນໂລ່ງແບບນີ້ເນາະ ໂຕ L ພີ່ນ້ອງເອີຍເນາະ. ໂອ້ ກະຄືແບບ ຄືແບບທີ່ລາວເວົ້າ ລາວຊິ ອັນອີ່ຫຍັງເກາະ ບູຊາອີ່ຫຍັງ ຮີດຂອງເພິ່ນບໍ່? ເປັນແບບຮ່າງແບບໃດ? ເປັນໝ່ອງໄຫວ້ອີ່ຫຍັງບໍ່? ອໍ ເປັນຫິ້ງ ເປັນຫຍັງເນາະ. ກະຄືໝ່ອງນີ້ນີ້ຊິບໍ່ໄດ້ໃສ່ອັນ ບໍ່ໄດ້ໃສ່ປ່ອງຢ້ຽມ ບໍ່ໄດ້ໃສ່ປ່ອງຢ້ຽມໝ່ອງນີ້ເນາະ. ປິດໄປເລີຍ. ອໍ ປ່ອງຢ້ຽມໝ່ອງນີ້. ໜຶ່ງ ສອງ ໜຶ່ງ ສອງ ສີ່ ຫ້າ ຫົກ 10 ບໍ່? ໄດ້ບໍ່ 10? ຫົກ ເຈັດເນາະ ເຈັດ ແລ້ວກະແປດໂຕໃຫຍ່. ເກົ້າວົງເນາະ ວົງຫ້ອງນອນ 10 ວົງພໍດີ. ວົງໃບອັນນ່າ ວົງກົບ 10 ໃບເລີຍພີ່ນ້ອງເນາະ. ໂອ້ ເນາະ ມັກຢູ່ບໍ່ແບບນີ້ກະ? ແບບໃດກໍມັກໝົດ ແບບໃດກໍເອົາ ກໍວ່າງາມກໍງາມເນາະ. ໂດຍ. ແຕ່ຫ້ອງນີ້ລູກສາວບໍ່ຮູ້ວ່າຊິເລືອກຝັ່ງໃດຢູ່ ສອງຝັ່ງນີ້ເນາະ ລະຫວ່າງຫ້ອງນີ້ກັບຫ້ອງນີ້ເນາະ. ເປັນຫ້ອງນັ້ນແລ້ວ ຫ້ອງລູກສາວ ນ້ອງນ້ຳຕ້ອງຢູ່ຫ້ອງນັ້ນເນາະ. ໃຊ່ ຄືວ່າຕ້ອງເປັນຫ້ອງນັ້ນ ຫ້ອງນັ້ນ ນີ້ເປັນຫ້ອງນ້ອງໆ ຫຼືວ່າຫ້ອງພໍ່ ພໍ່ເພິ່ນນີ້ຊິນອນຢູ່ນີ້ກໍໄດ້. ນອນຢູ່ນີ້ກໍໄດ້ດອກ ແບບວ່າເພິ່ນ ປ່ອຍໂລ່ງເລີຍກໍໄດ້ນະ ເນາະ ເພາະວ່າຢູ່ມຸ້ງນີ້ມັນອັດເດ້ພີ່ນ້ອງເອີຍເນາະ. ໂອ້ ກໍຄັກໄປແບບໜຶ່ງເດ້ເນາະ. ງາມ. ກໍງາມໄປອີກແບບໜຶ່ງພີ່ນ້ອງ ມາ ເຂົ້າມາປຶບ ແລ້ວກໍຄືໝ່ອງນີ້ກໍໂລ່ງ ຄືແບບມີໝ່ອງເຂົ້າ ໝ່ອງເຂົ້າເນາະ. ເອົາປ່ຽນໜ້ອຍໜຶ່ງເດີພີ່ນ້ອງເດີເນາະ. ໂດຍ ໂດຍ ເນາະ ເນາະ ໄປເບິ່ງ. ໂດຍ. ໂອ້ ເພິ່ນມັນມາລ້າງຖ້ວຍລ້າງບ່ວງ. ເພິ່ນມາຊ່ອຍວຽກຊ່ອຍງານໄດ້ຫັ້ນເນາະ. ໂດຍ ໂດຍ ເອົາ ຂອບມຸກຂອບໃຈເພິ່ນຫຼາຍໆເນາະ ນ້ອງນ້ຳເນາະ. ໂດຍ. ຄົນມາຈັກຄົນເກາະ ລວມທັງໝົດທັງມວນ? ບໍ່ໄດ້ນັບ. ບໍ່ໄດ້ນັບເລີຍບໍ່? ໂດຍ. ເວົ້າເກືອບເບິດບ້ານບໍ່? ແມ່ນ ປະມານນັ້ນແຫຼະ. ເພາະວ່າມັນຄ່ອນຂ້າງຊິໃຫຍ່ຢູ່ເດ້ນ້ອງນ້ຳເນາະ. ໂດຍ. ເວລາຍົກມັນຄ່ອນຂ້າງຊິໃຊ້ແຮງຄົນຫຼາຍເດ້ພີ່ນ້ອງເອີຍເນາະ. ເຫັນຄືຂຶ້ນເຮືອນແຮງເຕັກຫຼາຍກວ່ານີ້ ຂຶ້ນເຮືອນແຮງຫຼາຍກວ່ານີ້ເນາະ. ໂດຍ. ບ້ານອື່ນກໍມາບໍ່ ໃສ່ບ້ານອື່ນ ກໍແປວ່າບ້ານໃກ້ຄຽງ ມີແບບ ຄັນມີພີ່ນ້ອງບ້ານອື່ນກໍມາ ຄັນບອກ ບອກທາງພີ່ນ້ອງແດ່. ມີຢູ່ບໍ່ພີ່ນ້ອງບ້ານອື່ນ? ມີບ້ານ ຫຼາຍບ້ານ ບ້ານລູກແດ່ ບ້ານຫຍັງຫຼາຍຢູ່. ຮອດມື້ຂຶ້ນຖ້າເບິ່ງນຳກັນເນາະ. ໂດຍ. ເຈົ້າຊິມີອີ່ຫຍັງເຊີໄພຢູ່ບໍ່ ມື້ຂຶ້ນເຮືອນເຈົ້າ? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ຟ້ອນອ້ອມເຮືອນຈັກສອງສາມລອບໄດ້ບໍ່? ຟ້ອນເປັນຢູ່ບໍ່? ບໍ່ເປັນ. ຮະ? ບໍ່ເປັນ. ບໍ່ເປັນບໍ່? ໂດຍ. ໂອ້ ເນາະ ພາໝູ່ນັ້ນແຫຼະ ພາໝູ່ແຫຼະຟ້ອນເນາະ. ໂດຍ. ໄດ້ບົນໄດ້ຫຍັງໄວ້ຢູ່ບໍ່? ບໍ່ຮູ້ ໄດ້ແບບວ່າບົນ ໄດ້ບະໄດ້ຫຍັງໄວ້ຢູ່ບໍ່ ວ່າຊິໄດ້ ຄັນວ່າໄດ້ເຮືອນໄດ້ຊານແລ້ວ ຊິຟ້ອນແກ້ ບໍ່ມີເນາະ. ບໍ່ຮູ້ຄືກັນ. ບຸນລ້ວນໆນີ້ເນາະ. ໂດຍ. ບຸນນ້ອງເພິ່ນກັບຜູ້ໃຫຍ່ ແບບວ່າເພິ່ນອັນນັ້ນກັນພີ່ນ້ອງເອີຍເນາະ. ແຕ່ວ່າເພິ່ນເຫັນແລ້ວເພິ່ນກໍຢາກເຮັດເຮືອນໃຫ້ເນາະ ທາງຄອບຄົວນ້ອງນ້ຳເພິ່ນເນາະ. ຕັ້ງແຕ່ຕອນແລກໆທີ່ວ່າທີມງານເຂົ້າມາຖ່າຍພຸ້ນແຫຼະພີ່ນ້ອງເອີຍເນາະ ມາເຫັນເຮືອນເຊຂອງນ້ອງເພິ່ນເນາະ ແລ້ວກໍຜູ້ໃຫຍ່ເພິ່ນກໍຕິດຕໍ່ມາເລື້ອຍໆພີ່ນ້ອງເນາະ ແບບວ່າເພິ່ນກໍຢາກຊ່ອຍເນາະ ກໍຄືທາງເຮົານີ້ແຫຼະ ກໍຄືແມ່ກັບນ້ອງສາວເພິ່ນເນາະ ທັງສາມທ່ານເລີຍພີ່ນ້ອງ ເພິ່ນກໍເປັນຄົນລາວແຫຼະເນາະ ຢູ່ທາງຕ່າງປະເທດເນາະ ເພິ່ນໄດ້ຝາກເງິນມາຫັ້ນແຫຼະພີ່ນ້ອງເອີຍເນາະ ມາຈ້າງຄ່າສ້າງເຮືອນນ້ອງນ້ຳເພິ່ນ. ເຮືອນນ້ອງນ້ຳນີ້ຫຼາຍຄົນໄດ໋ ແຕ່ວ່າສົມທົບນີ້ນະພີ່ນ້ອງເອີຍເນາະ ສົມທົບ ບໍ່ວ່າຊິເປັນອ້າຍທາງຝັ່ງໄທຜູ້ໜຶ່ງອີກເນາະພີ່ນ້ອງ ລາວກໍໄປເຮັດງານຢູ່ເກົາຫຼີແຫຼະ ຊ່ວງນັ້ນເນາະ ທີ່ລາວຝາກເງິນມາ 5,000 ບາດແຫຼະພີ່ນ້ອງ ເຮົາກໍສົມທົບຊື້ໄມ້ເນາະ ກໍໄດ້ໄມ້ຫຼາຍເຕີບເດ້ເນາະ. ໂດຍ. 3 ລ້ານປາຍພີ່ນ້ອງ 5,000 ກໍໄດ້ເນາະ. ຄ່າສ້າງນີ້ກໍຄືພີ່ນ້ອງເອີຍ ລາວເບີກໄປແລ້ວ 2 ລ້ານ ຍັງເຫຼືອຢູ່ 23 ລ້ານ ຕອນນີ້ເພາະວ່າ 25 ລ້ານເນາະ. ໂດຍ. ເບີກນຳບ່າວຍາວ ເຮົາກໍຈ່າຍໄປໃຫ້ບ່າວຍາວແລ້ວ ເງິນໂຕນັ້ນພີ່ນ້ອງເອີຍເນາະ ເງິນທີ່ເຮົາຖືມາຊຸດກ່ອນນັ້ນແຫຼະເນາະ ແລ້ວກໍເອົາມອບໃຫ້ບ່າວຍາວໄປແລ້ວພີ່ນ້ອງເອີຍເນາະ. ບັນໄດຢູ່ໝ່ອງນີ້ເນາະ ບ່າວຈັນເນາະ ຍ່າງຂຶ້ນໝ່ອງນີ້ເລີຍເນາະ. ບ່າວຈັນເຮັດຄືຂຶ້ນ ເຫັນ ເຫັນ. ຕຶກ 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 ສະແດງວ່າລູກຕິ່ງນີ້ບໍ່ຫຼາຍ ລູກຕິ່ງເນາະ. ອໍ ແລ້ວກໍຂຶ້ນໄປເລີຍເນາະ. ຍ່າງຂຶ້ນໄປແລ້ວກໍພໍ້ເລີຍ. ໂອ້ຍ ຫ້ອງຂ້ອຍຢູ່ໃສ? ຫ້ອງນ້ອງເພິ່ນຝັ່ງນັ້ນເນາະ ພີ່ນ້ອງເອີຍເນາະ. ສົມມຸດວ່າໃຫ້ເຈົ້າເລືອກ ເຈົ້າຊິເລືອກຫ້ອງໃດນ້ອງນ້ຳ? ຖາມໄປກ່ອນເລີຍ. ຮະ? ຫ້ອງນັ້ນ. ຝັ່ງນີ້ເລີຍບໍ່? ໂດຍ. ອໍ ເຮັດປະຕູບ່ອນນີ້ງາມເນາະ. ເອົາ ຈັນລາກ່ອນເດີ. ຮະ? ວ່າ ໂດຍ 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 ສະບາຍດີເດີ ສະບາຍດີເດີພີ່ນ້ອງເດີ ເນາະ ໂດຍ ໂດຍ ຂອບໃຈເດີ ຂອບໃຈໝົດ ໂດຍ ໂດຍ ຂອບໃຈເດີ ຂອບໃຈເດີ ໂດຍ ເນາະ ຂອບໃຈທາງຜູ້ໃຫຍ່ໃຈດີເດີ ທີ່ຊົມຊ່ອຍນ້ອງນ້ຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ພັດທະນາສິ່ງໃດໄດ້ສິ່ງນັ້ນ ສາທຸ ໂດຍ ເອົາ ຕິດຕາມເບິ່ງນຳກັນບັດນີ້ ໂດຍ ເນາະ ວ່າຂາດເຫຼືອຫຍັງແດ່ ຊື້ຫຍັງແດ່ ເລື່ອງໄມ້ເດ້ ຖາມແດ່ໜ້ອຍໜຶ່ງ ສັ່ງແລ້ວບໍ່? ວ່າທີ່ວ່າຊ່າງເພິ່ນສັ່ງນະ. ອີຫຍັງເກາະ? ໄມ້ນະ ໄມ້ອັນ 5 ຄູນ 10 ນະ. ອໍ ບໍ່ ເພິ່ນວ່າເພິ່ນແກ້ໄຂເອົາຕົວນັ້ນ ບອກເພິ່ນມື້ນະ. ເພາະວ່າຕົວນັ້ນສັ່ງມາຫຼາຍ. ເອົາຕົວນັ້ນເອົາ. ແມ່ນ. ອໍ ເອົາໄມ້ 48 ເອົາໄມ້ 48 ເນາະ. ຫຼາຍ. ແລ້ວກໍຄຸຍກັນແລ້ວນະ ເຮັດໄປເບິ່ງກ່ອນ. ໂດຍ ຄັນວ່າມັນບໍ່ພໍກໍມີແຕ່ເນາະ ອັນເຮົາກໍສັ່ງມາເພີ່ມເນາະ ເນາະ ພີ່ນ້ອງເນາະ. ເອົາ 80 ເດ້. ມັນເກີນຫຼາຍແລ້ວ. ໂດຍ ໃຫ້ເອົາຕົວນັ້ນເອົາ ວ່າຊັ້ນຊະ. ໂອເຄ ເອົາຕາມນັ້ນແຫຼະຊະເນາະ. ໂດຍ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີ. ເນາະ ປະມານນີ້ເນາະພີ່ນ້ອງເນາະ. ນ້ອງນ້ຳມັກຫ້ອງນີ້ບໍ່ເຈົ້າ ນ້ອງນ້ຳ? ໂດຍ. ໂອ້ ເຮັດປະຕູທາງນີ້ເລີຍງາມເນາະ. ປະຕູແນວໃດ ພໍ່ເຈົ້າລາວພັດມັກແບບນັ້ນ? ອ້າວ ບອກ ເຈົ້າຢາກໄດ້ປະຕູເຂົ້າທາງນີ້ບໍ່? ແມ່ນ. ສົມມຸດວ່າເປີດ ສົມມຸດວ່າຂຶ້ນມາ ກໍເຂົ້າປັບເລີຍ ຂຶ້ນມາປຶບເນາະ. ໂດຍ. ສົມມຸດຂຶ້ນມາປຶບ ປຶບ ເຂົ້າມາປຶບ ແລ້ວກໍເປີດເຂົ້ານີ້ເລີຍບໍ່? ແມ່ນ. ທາງນ້ອງນ້ຳເພິ່ນມັກແບບນັ້ນເນາະ. ມັນຊິຢູ່ນອກໄດ໋ນ້ອງເອີຍເນາະ ຊິຢູ່ນອກເລີຍ. ຢູ່ໃນກໍດີແບບໜຶ່ງໄດ໋ ມັນກໍຊິປອດໄພ ມັນກໍຊິປອດໄພ ເພາະວ່າມັນມີໝ່ອງນີ້ເດ້ ເຂົ້າໄປປະຕູໃຫຍ່ປຶບ ແລ້ວກໍເຂົ້າໄປຫ້ອງເຈົ້າ. ສົມມຸດວ່າເຈົ້າຂຶ້ນມາແຕ່ນີ້ ເຈົ້າເຂົ້າໄປໃນນີ້ປຶບ ມັນກໍບໍ່ມີແນວບັງ ມັນກໍຈະຢູ່ໂລ່ງໆເລີຍໝ່ອງນີ້ນະ. ເອົາແບບໃດ? ມັນກໍຊິໂລ່ງເລີຍເດ້. ແຕ່ວ່າເຈົ້າຢາກໄດ້ແບບນີ້. ໂດຍ. ກໍຄືແບບວາງໝ່ອງກົບໝ່ອງນີ້. ແມ່ນ. ໄປປຶກສານຳພໍ່ເບິ່ງ. ໂດຍ. ເນາະ ວ່າຊິເອົາຈັ່ງໃດເນາະ. ຄືແບບເຈົ້າບໍ່ຢາກເຂົ້າໄປທາງໃນ. ໂດຍ. ກໍຄືແບບສົມມຸດວ່າຊິເຮັດປະຕູເນາະພີ່ນ້ອງ ວົງກົບວາງຢູ່ພຸ້ນ ຕ້ອງໄດ້ຜ່ານຕົວນີ້ເຂົ້າໄປອີກນີ້ ເພາະວ່າຢູ່ໝ່ອງນີ້ກໍວົງກົບອີກເນາະ ນ້ອງນ້ຳເນາະ. ໂດຍ. ເຂົ້າມາປຶບ ແລ້ວກໍສົມມຸດວ່າປິດເບິດນີ້ເນາະ ປິດ. ໂດຍ. ແລ້ວເຂົ້າມາແລ້ວກໍ ອັນນັ້ນເປັນຫ້ອງພໍ່ ຫຼືວ່າຫ້ອງນ້ອງເພິ່ນກໍແລ້ວແຕ່ເນາະພີ່ນ້ອງ ເຂົ້າໄປ ປະຕູກໍຊິບໍ່ໄດ້ຫັນໜ້າໃສ່ກັນເນາະພີ່ນ້ອງເນາະ. ເພາະວ່ານ້ອງນ້ຳເພິ່ນມັກຢູ່ໝ່ອງນີ້ ເພິ່ນວ່າ ເພິ່ນຢາກໄດ້ຢູ່ບ່ອນນີ້ ເພິ່ນວ່າ ພີ່ນ້ອງເອີຍເນາະ. ລອງໄປຖາມພໍ່ລອງເບິ່ງເນາະ. ໂດຍ. ແລກໆຄິດ ຊຸມຂ້ອຍວາງແຜນເວົ້ານະ ວ່າຊິໃຫ້ປະຕູເຈົ້າ ຫ້ອງສອງຫ້ອງນີ້ ໜຶ່ງຫ້ອງ ສອງຫ້ອງເນາະ ຄືກັນກັບບ້ານນ້ອງໄຊຫັ້ນເດ້. ແລ້ວກໍມີປະຕູໃຫຍ່ຢູ່ນີ້ ນີ້ພີ່ນ້ອງເອີຍ ປະຕູໃຫຍ່ຢູ່ບ່ອນນີ້ເນາະ. ແຕ່ວ່າພໍ່ນ້ອງນ້ຳວ່າເພິ່ນຮີດຂອງເພິ່ນ ເພິ່ນວ່າ. ໂດຍ. ກໍເລີຍວ່າ ເອົ້າ ອັນ ກໍຕາມໃຈເພິ່ນເນາະພີ່ນ້ອງເນາະ ເພາະວ່າເພິ່ນຕ້ອງໄຫວ້ຕ້ອງຫຍັງອີ່ຫຍັງຫັ້ນນະ ພີ່ນ້ອງເອີຍເນາະ ເພາະວ່າມັນເປັນຮີດທາງບ້ານວ່າຊັ້ນຊະເນາະ. ໂດຍ. ເພິ່ນຖືມາຫັ້ນນະ ພີ່ນ້ອງເອີຍເນາະ. ຊຸມເຮົາກໍເລີຍບໍ່ຂັດເພິ່ນເນາະ ໃຫ້ເພິ່ນອັນ ໃຫ້ເພິ່ນເຮັດຕາມທີ່ເພິ່ນຢາກໄດ້ ພີ່ນ້ອງເອີຍເນາະ. ປູກເຮືອນຕາມໃຈຜູ້ຢູ່ ປູກອູ່ຕາມໃຈຜູ້ນອນເນາະ ແມ່ນບໍ່? ໂດຍ ແມ່ນ. ພີ່ນ້ອງເອີຍເນາະ. ເປັນຈັ່ງໃດຄວາມຮູ້ສຶກໃນຕອນນີ້ ບາດນີ້ ຫຼັງຈາກທີ່ເຫັນເຮືອນຍົກຂຶ້ນເປັນທີ່ຮຽບຮ້ອຍແລ້ວ ເຫັນແບບການເຄື່ອນໄຫວເນາະ? ດີໃຈແຫຼະ. ດີໃຈແຮງ. ດີໃຈແຮງ. ຕອນກາງຄືນນອນຫຼັບຢູ່ບໍ່? ນອນຫຼັບ. ຫຼັບຄືເກົ່າ? ໂດຍ. ຄິດວ່ານອນບໍ່ຫຼັບ. ບໍ່ ນອນຫຼັບເດ້. ຕື່ນຈັກໂມງຕອນເຊົ້າ? ປະມານ 5 ໂມງ. 5 ໂມງບໍ່? ໂດຍ. ເພື່ອເຮັດນັ້ນເຮັດນີ້ເນາະ? ໂດຍ. ເປັນຈັ່ງໃດເນາະ? ຖ້າຕື່ນສວຍນີ້ເຮັດບໍ່ທັນເດ້ເນາະ. ຄືແບບຊາວບ້ານເພິ່ນກໍພ້ອມພຽງກັນຫຼາຍແລ້ວ ພີ່ນ້ອງເອີຍເນາະ ມາຕຸ້ມໂຮມກັນຍົກຕອນເຊົ້າແຫຼະ ຄືເຫັນໃນຄລິບແຫຼະເນາະ ນ້ອງນ້ຳເນາະ. ໂດຍ. ຫຼາຍພໍສົມຄວນ ພີ່ນ້ອງ ປະມານມີແລ້ວຫວ່າງ 30 ປາຍຄົນ ພີ່ນ້ອງເອີຍເນາະ ຕອນເຊົ້ານະ. ເພາະວ່າເຮືອນນ້ອງນ້ຳນີ້ຄ່ອນຂ້າງຊິກວ້າງພໍສົມຄວນ ຍາວ ພີ່ນ້ອງເອີຍເນາະ ຕ້ອງໃຊ້ແຮງຄົນຫຼາຍເນາະ. ມາກໍທັນຢູ່ ເຮົາກໍໄດ້ ພີ່ນ້ອງເອີຍເນາະ ເພາະວ່າເພິ່ນຍົກຂຶ້ນຕອນ 7 ໂມງເນາະ 7 ໂມງ 7 ໂມງໜ້ອຍໆນີ້ແຫຼະ ພີ່ນ້ອງ ປະມານນີ້ແຫຼະເນາະ ເນາະ. ໂດຍ. ເອົາ ດີມົກດີໃຈນຳນ້ອງນ້ຳເດີ. ໂດຍ ຂອບໃຈເດີ. ມີແຕ່ຝາກຂໍ ອບຄຸນຜູ້ໃຫຍ່ໃຈດີເພິ່ນເດີນ້ອງເດີ. ໂດຍ ຂອບໃຈໝົດທາງຜູ້ໃຫຍ່ໃຈດີເດີ ທີ່ຊົດຊ່ອຍນ້ອງນ້ຳ ແລະກໍພໍ່ແມ່ນ້ອງນ້ຳ ໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ມື້ໜ້າພໍ້ກັນໃໝ່ເດີ. ໂດຍ ເພາະວ່າມື້ນີ້ອ້າຍເດີນທາງກັບແລ້ວເນາະ. ໂດຍ ເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆ ມື້ໜ້າມື້ໃນພໍ້ກັນໃໝ່ເນາະ. ມາອາທິດໜຶ່ງແຫຼະພີ່ນ້ອງເອີຍເນາະ ກໍໄວເນາະ ອາທິດໜຶ່ງເນາະ. ໂດຍ ແປັບໆໜຶ່ງພີ່ນ້ອງເອີຍເນາະ ຮອດອາທິດແລ້ວ. ໂອ້ຍ ພີ່ນ້ອງເອີຍເນາະ ເອົາ ຢູ່ດີມີແຮງເນາະ ເບິດທຸກຜູ້ທຸກຄົນ ພີ່ນ້ອງເອີຍ ທີ່ມາຕິດຕາມ ແລະເປັນກຳລັງໃຈໃຫ້ນ້ອງນ້ຳ ແລະກະທີມງານຊຸມເຮົາ ເບິດທຸກຜູ້ທຸກຄົນເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາກະໄປປະນ້ອງນ້ຳເລີຍເນາະ ໄປພໍ້ກັນໃໝ່ເດີນ້ອງນ້ຳເດີ ສະບາຍດີເດີ.